ໄປພີ່ນ້ອງ ສາວສົມລີຊິພາພີ່ນ້ອງລົງວັດ ໄປທຳຄວາມສະອາດວັດພີ່ນ້ອງ. ບຸນບ້ານເຮົາກໍໃກ້ເຂົ້າມາແລ້ວ ວັນທີ 5 ຮະ ເຮົາກໍຊິລົງຖູວັດຄືກັນນັ້ນແຫຼະ. ແວ່ມາແວ່ຊວນສາວຈິວ ສາວຈິວຫາກລົງແຫຼະ. ເມື່ອເຊົ້ານີ້ເພິ່ນບໍ່ໄດ້ລົງໃສ່ບາດ ສາວຈິວນະ. ສາວສົມລີກໍເລີຍມາແວ່ຖາມເພິ່ນ ຢ້ານເພິ່ນເຂົ້າມາ. ໂອ້ ເຄີຍໂຕບໍ່ໄປການບໍ່ມື້ນີ້ ອ້າຍ ໂຕນຂຸມ ແລ້ວແລ້ວບໍ່ຈັກ. ຫາກກໍໃສ່ບາດແລ້ວ ຫາກກໍໃສ່ບາດແລ້ວຂຶ້ນເມືອ ຊິຍັງດອກ ຍັງບໍ່ທັນໄດ້ແລ້ວດອກພີ່ນ້ອງເອີຍ. ເປັນຕາແລ້ວໄວແທ້ທ້າວ. ໂອ້ໂຫ ນັ່ງໃສ່ອີ່ຫຼີນີ້ ບໍ່ແລ້ວ ມັນບໍ່ມີຫຍັງ ເອງກໍເລີຍບໍ່ໄດ້ເອົາ. ບໍ່ແມ່ນມັນຊິເຮັດເປື້ອນກວ່າເກົ່າບໍ່ ອັນນີ້ນະ? ບໍ່ເຮີ້ຍ ບໍ່ແມ່ນມັນຊິເປື້ອນກວ່າເກົ່າບໍ່ ອັນນີ້ນະ? ສະບາຍດີປ້າລຸງກ່ອນ ສະບາຍດີປ້າລຸງ ເລັວໆ. ສະບາຍດີ ສະບາຍດີປ້າລຸງ. ສວຍຫຼາຍ ບາຍ ສະບາຍ ຂ້າກິນຂະໜົມ ຮອດບໍ່ປາກບໍ່ຕີງ. ກຽມບຸນກຽມຫຍັງ ຄືໜ້ອຍແທ້ຊະເຮີ້ຍ ຄົນນະ ຄົນບໍ່ທັນມາ ຄົນຮູ້ນະ. ຕະບາຂອງໝໍປາກະໃສ່ປາກກະໂຫຼ. ມາແຕ່ຜູ້ເຄີຍມາ ມາແຕ່ຜູ້ເຄີຍມາ ບໍ່ປາກະໃສ່ປາກກະໂຫຼ ມື້ນີ້ຊະຊູ ຄົນໜ້ອຍດຽວໜຶ່ງ. ເອີ ກິນ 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 ກິນ. ວັນທີ 5ນີ້ແຫຼະພີ່ນ້ອງເອີຍ ບຸນບ້ານກໍໄດ້. ລະວັງມັນຖອກນ້ຳລາດເດີ. ບໍ່ໄດ້ຖື ນັ່ງກິນກາເຟຫຼືກິນເບຍຢູ່ໃນຮ້ານ ອັນນີ້ນະເບຍ. ຕັ້ງກ່ອນ ຕັ້ງໂລດ. ຖ່າຍຄລິບໃຫ້ປ້າລຸງເບິ່ງກ່ອນ. ເຮົາພາກັນມາເຮັດງານຢູ່ວັດພີ່ນ້ອງ ແຕ່ວ່າຄົນເຮົາບໍ່ລົງມາຫຼາຍຊ້ຳ ສີ່ຫ້າຄົນໜຶ່ງ. ຊິແລ້ວບໍ່ນ້ອງມື້ນີ້ເນາະ ຊິມາຖູວັດ ປັດກວາດ ແລ້ວກໍຖູ ແລ້ວກໍມາຮອດ ມາແຕ່ງ ມາເອະໃຫ້ມັນງາມຫັ້ນເດ້ພີ່ນ້ອງ. ເພາະວ່າເຮົາຈະມີບຸນເນາະ ມີບຸນກໍຕ້ອງຕັ້ງກອງບຸນ. ໃນເມື່ອຕັ້ງກອງບຸນແລ້ວກໍຈະມີພູສາດໃຫ້ຜູ້ເຖົ້າເພິ່ນເຂົ້າມາໂມບຸນ ເພາະວ່າຊິມີລຳເລື່ອງຄັກແນ່ເນາະ ວົງເອດາວັນພຸ້ນໃດ໋ພີ່ນ້ອງເອີຍ. ປີນີ້ກໍໄດ້ພວກລຳເລື່ອງ ຈ້າງລຳເລື່ອງອີກ ປີນີ້ກໍດີ ປີນີ້ກໍມີລຳເລື່ອງເໝືອນເດີມ. ຖ້າເບິ່ງນຳກັນເດີຈ້າພີ່ນ້ອງ ວັນທີ 5. ມາເທິງກັນ ມັນບໍ່ກ້າໄປບໍ່ໃສ່ເສື້ອນະ. ໂອ້ ມາພີ້ ມາ ໄປພຸ້ນບາດນີ້. ໄດ້ເລື່ອງແລ້ວນະ. ໝໍນີ້ມັນຈະເຖິງແລ້ວນີ້ ຕູ້ອັນນີ້ຍ່ອຍນະ ຕູ້ນີ້ໄປຫັ້ນແຫຼະ ແລ້ວມັນຕັ້ງເອົານີ້ໄປນີ້ ບໍ່ໄດ້ຈັກເລີຍ. ມາ ນີ້ ນີ້ມາຕັ້ງເບິ່ງນີ້ ມານີ້ ຖອດໄວ້ນີ້ ປ້າ ອັນນັ້ນນະ ໄປ ໄປ ໄປເລີຍ ກໍບໍ່ໄດ້ ມັນບໍ່ຖອດ ຈຸ້ມໄປນີ້ ຈຸ້ມນີ້ ເອົາ ເຮົາກະໃຫ້ມັນນັ້ນລື່ນໄວ້ກໍໄດ້ ເອີ ລື່ນອອກນະ ໂອ້ຍ ດຽວກ່ອນນະ ດຽວກ່ອນນະ. ໂອ້ຍ ໄປກ່ອນນະ ໄປນະ ໂອ້ຍ ແລ້ວກໍດຶງໄປເລີຍ ກໍດຶງເຄັ່ງຕົວນີ້ ໂອ້ຍ ແປະ ເອົາແມ່ ເຂັມມາເດີນ ເຂັມນີ້ມາ ມານັ່ງເບິ່ງດູ ບັດນີ້ມັນງາມ. ເພາະວ່າມັນຫຼາຍນະຈ້ະ ມາຖູວັດເນາະ ຮັບສາບຸນກັນເດີ ເອົາບຸນ ເດີ ຊາດໜ້າຊາດໃດຈະໄດ້ສວຍຈະໄດ້ງາມ. ນີ້ຜູ້ນອນໄປກໍມີ. ນອນກິ້ງ ນອນ ເກືອ ກີຫຼ້າກີເຫຼືອ ມີເບິດ. ຍັງຫາໝ່ອງເອຍັງບໍ່ໄດ້ຢູ່ດຽວນີ້ນະ ຊິເອ ນັ້ນແຫຼະ ເຫຼືອມແລ້ວ ທາງນີ້ບໍ່ໄດ້ຖູ ທາງນີ້ບໍ່ໄດ້ຖູ ທັນຍັງບໍ່ໄດ້ຖູ ເຮັດຕົວນີ້ມັນບໍ່ອອກເຮົາ ຮະ ບໍ່ແມ່ນບໍ່. ເອົາໄປນະລູກ ອັນນີ້ນະ ຂວດນ້ຳນີ້ນະ ເອົາມານີ້ແຫຼະ ແກະເອົາຕົວນີ້ມານີ້ ຕົວນີ້ ແກະແລ້ວ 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 ມັນບໍ່ໄດ້ອຶດຖ້າ ເປັນຢູ່ໃນຫັ້ນ ມັນກໍໄດ້ກິນ ຍັງກິນນົມຢູ່ ມານອນຢູ່ນັ້ນ ບໍ່ຮ້ອງ ນອນກິນນົມ ນອນຢູ່ນັ້ນເນາະ. ຊິມີບຸນເຫີ ຄືບໍ່ໄປໂຮງຮຽນນາງອັນນີ້. ນາງເວນກໍບໍ່ໄປໂຮງຮຽນ. ນີ້ເອົາອອກໄປ ນີ້ ກໍໄປນອນກິນຢູ່ແກ່ ອັນນີ້ລູກປ້າຈ້ອຍ ມັນບໍ່ທັນລະເຂົ້າໂຮງຮຽນຕິ ເຂົ້າໂຮງຮຽນລະ ແຕ່ວ່າເຮັດໃຫ້ລູກຜູ້ໃດສູງ ດຽວແມ່ນຜູ້ໃດ ແມ່ນຫຼານເຈົ້າຂອງນອນກິນ ນອນກິນລູກ ນອນກິນຢູ່ຫັ້ນແຫຼະ ໂອ້ຍ ຈົກສະມື ກິນນົມ ຈົກສະມື ຈົກສະມືເດ້ເຮີ້ຍເອີຍ. ແລ້ວງ່າຍບໍ່ເນາະ ຫ້ອຍອັນນີ້ ຫ້ອຍອັນ ຫ້ອຍຊາຍອັນນີ້ກໍຊິແລ້ວງ່າຍບໍ່ເນາະ ບໍ່ຮູ້ເຮືອນຊິແລ້ວກ່ອນລະ. ຮູ້ແລ້ວ ລະກໍນອນແຍງເບິ່ງດູ. ນີ້ເດີ ກໍໄດ້ມານັ່ງເບິ່ງ ໝໍກໍໂຕນ ໃສ່ຫຼາຍກໍໄດ້ນະ ໃສ່ຫຼາຍກໍ ແລ້ວກໍບໍ່ເຫັນຮອຍຕີນເດ້ ແລ້ວກໍບໍ່ເຫັນຮອຍຕີນເດ້ ອັນຊາເຮົາຖູອັນນັ້ນນະ ຄົນຍ່າງຮອຍຕີນເຕັມ. ແມ່ນ ອັນນີ້ມັນຊິບໍ່ມີເດ້ ນີ້ນະ ປົກກະຕິນະຮອຍຕີນເຕັມແລ້ວ. ມັນຫອມ ຂອງເຮົາບໍ່ໄດ້ໃສ່ຫຼາຍເນາະ ເອົ້າ ຄືກັນກັບເຮົາເອົາຂີ້ໄຄອອກຄືກັນເດ້ ນ້ຳມັນອ່ອຍ ອອກຄັກໆ ຂີ້ໄຄລວງເດັກນ້ອຍນັ້ນ. ນ້ຳຫູນ້ຳຫຍັງນະ ມັນຕິດພວກນັ້ນ ເອົາໃສ່ຜ້າແລ້ວກໍສູນະ ໂອ້ຍ ເອົາສຳລີໃສ່ ແຕ່ວ່າຮູ້ສູດເລີຍ ຈຸ່ມໜ້ອຍໜຶ່ງ ອັນດຽວກັນແຫຼະກັບອັນ ເອົາອັນນີ້ໃສ່ເນາະ ແລ້ວມອງໆ ເອີຍ ຈະບາດນີ້ເອົາມາເອົາຂອງກູເດີ ນາງໄພກັບນາງຟ້າ ລົງມາວັດບໍ່ໄດ້ສູດເລີຍ ເອົານ້ຳມັນມະກອກຖູບ້ານ ເຫຼື້ອມມອງໆ ເຫຼື້ອມງາມເດ້ພີ່ນ້ອງເອີຍ ເດ້ ເດ້ ປົກກະຕິມັນຊິໝອງອ່ອນໆຢູ່ໃນວັດເຮົານະ ເລີ່ມງາມເດ້. ໂອ້ຍ ຜູ້ຫ້ອຍນະບໍ່ແລ້ວງ່າຍດອກ ຜູ້ຖູຊິແລ້ວແລ້ວ. ໜ່ວຍໃດຈັ່ງຫັນມື້ນີ້ນະ? ໜ່ວຍນີ້ແຫຼະ ໜ່ວຍທີ່ຕີນາງນີ້ ໜ່ວຍເຮົາແລ້ວວານນີ້ເນາະ ຕຽມການໄວ້ກ່ອນ ມື້ນີ້ວັນທີ 2 3 4 5 ອີກ 3 ມື້ ຜູ້ແລອີກແລ້ວນີ້ນະ ເນາະ. ເຊື່ອງ ເອົາໄປເຊື່ອງ ນ້ອງຊິເຫັນຫຍັງວະ ລົມມາລີພີ່ນ້ອງ. ເບິ່ງໄດ້ໄໝນີ້? ທາງກາງເດ້ເຮີ້ຍ ມັນຈະງາມ. ໄປນະແມ່ ໄປນັ່ງນະໄປລູກ ໂອ້ໂຫ. ແມ່ນຫຍັງ? ມັນເປັນຫຍັງ? ມັນບໍ່ໄປບໍ່? ເຮັດຢູ່ນີ້ບໍ່? ປືນນີ້ ອັນນີ້ ບໍ່ ທຽວແຕ່ຫຼຸດ. ຍັງບໍ່ທັນໄດ້ແລ້ວຢູ່ພີ່ນ້ອງເອີຍ ເທລຽບຮ້ອຍແລ້ວ ງາມແລ້ວ ແຕ່ຍັງບໍ່ແລ້ວ ຍັງບໍ່ເບິດ ເຮັດໄວ້ນີ້ກໍຊິໄປເອະສິມຕໍ່. ໂອເຄພີ່ນ້ອງ ສຳລັບຄລິບນີ້ ດຽວຈະໄດ້ເກັບພາບບັນຍາກາດໄວ້ພຽງສ່ຳນີ້ກ່ອນ. ຝາກກົດໄລ ກົດແຊ ກົດຕິດຕາມເດີພີ່ນ້ອງເດີ ໃກ້ຊິຮອດມື້ບຸນແລ້ວ.